ເຈົ້າເປັນນັກລົງທຶນ ຫຼືວ່າເຈົ້າເປັນນັກພະນັນເນາະ. ໃນການລົງທຶນເຮົາສາມາດເຮັດໄດ້ບໍ່ຈຳກັດຄັ້ງເນາະ ແລະ ບໍລິຫານຄວາມສ່ຽງໄດ້ຕໍ່ເນື່ອງຕະຫຼອດເວລາ. ແຕ່ຫາກເປັນການພະນັນຫຸ້ນກິລາ, ຈຳນວນຄັ້ງທີ່ສາມາດເຮັດໄດ້ຈະມີຈຳກັດເນາະ. ບໍ່ມີການແຂ່ງຂັນໃຫ້ເຮັດໄດ້ທຸກມື້ ແລະ ທຸກຊົ່ວໂມງຄືກັບການລົງທຶນ. ໃນປັດຈຸບັນນີ້ ການລົງທຶນເປັນສິ່ງທີ່ຄົນທຸກເພດທຸກໄວໃຫ້ຄວາມສົນໃຈຫຼາຍເນາະ. ເຊິ່ງຂ້ອຍຜູ້ໜຶ່ງເຂົ້າໃຈວ່າ ເນື່ອງຈາກໂລກນີ້ມັນພັດທະນາໄປໄວເກີນໄປເນາະ ແລະ ດ້ວຍການຕິດຕໍ່ສື່ສານທີ່ສາມາດເຮັດໄດ້ໃນອິນເຕີເນັດໄດ້ຢ່າງວ່ອງໄວຕະຫຼອດເວລາເນາະ ຈຶ່ງເຮັດໃຫ້ສາມາດເຜີຍແຜ່ຂໍ້ມູນຂ່າວສານໄດ້ຢ່າງທົ່ວເຖິງເນາະ. ຂ້ອຍຍັງຈື່ເມື່ອ 3 ຫາ 5 ປີຫຼັງນີ້ ເມື່ອຈະເລີ່ມລົງທຶນກໍຈະມີໝູ່ເພື່ອນຜູ້ທີ່ຫວັງດີເນາະ ຫຼືວ່າພໍ່ແມ່ຂອງເຮົາຄອຍຫ້າມເປັນການໃຫຍ່ເລີຍ ເພາະພວກເຂົາເຊື່ອວ່າເປັນການພະນັນຮູບແບບໜຶ່ງນັ້ນເອງ. ເຊິ່ງຫຼາຍຄົນກໍຈະບໍ່ເຫັນດ້ວຍກັບຄຳເວົ້າເຫຼົ່ານີ້ເນາະ ແລະ ຫຼາຍຄົນມັກຈະບອກວ່າ ໃຜທີ່ເວົ້າຄຳເວົ້າແນວນັ້ນ ຄືຄົນທີ່ບໍ່ໄດ້ສຶກສາການລົງທຶນຢ່າງແທ້ຈິງນັ້ນເອງເນາະ ແມ່ນບໍ່? ອັນທີ່ຈິງແລ້ວ ເຂົາເຈົ້າເວົ້າແນວນັ້ນກໍບໍ່ຜິດເດ້ທຸກຄົນ ເນື່ອງຈາກນັກລົງທຶນຫຼາຍທ່ານທີ່ຄິດວ່າຕົວເອງຄືນັກລົງທຶນ ແຕ່ກັບກາຍເປັນນັກພະນັນໂດຍທີ່ບໍ່ຮູ້ໂຕ ເພາະທຳມະຊາດມັນບັງຄັບໃຫ້ເປັນໄປແບບນັ້ນ. ແລະ ຍັງມີຫຼາຍຄົນທີ່ຖາມດາວເຂົ້າມາວ່າເນາະ ເປັນຫຍັງຄົນເຮົາບໍ່ສາມາດເຮັດກຳໄລຈາກການລົງທຶນນີ້ໄດ້? ຄລິບນີ້ອາດຈະຍາວໜ້ອຍໜຶ່ງທຸກຄົນ ແຕ່ວ່າຖ້າໄດ້ຟັງແລ້ວ ເຈົ້າຈະໄດ້ຄວາມຮູ້ເພີ່ມເນາະ. ຕິດຕາມໃນ EP ຕໍ່ໄປເດີ້. EP ນີ້ຂໍລາໄປກ່ອນເນາະ.